ມາສຳລັບຕອນທີສາມນີ້ເນາະ ເຮົາຈະມາສ້າງກຣິດທາງຕັ້ງ ສ້າງກຣິດທາງຕັ້ງ ເຮັດຈັ່ງໃດ ໄປເບິ່ງເນາະ. ກ່ອນອື່ນໝົດນີ້ແມ່ນເຮົາຈະເຂົ້າໄປທີ່ Elevations ຢູ່ທີ່ Project Browser ເຮົານີ້ເນາະ Elevation ແລ້ວກໍຄລິກເຂົ້າໄປ Elevation Front ນີ້ເນາະ. ແຕ່ເຮົາຍັງບໍ່ເຫັນກຣິດແມ່ນບໍ່? ຕອນນີ້ເຮົາຍັງບໍ່ເຫັນກຣິດ ເຮົາກໍເຂົ້າໄປທີ່ຢູ່ແຖບຊ້າຍຂອງອັນ Properties ນີ້ເນາະ ເຂົ້າໄປທີ່ Visibility and Graph ເຂົ້າໄປ Edit ແລ້ວກໍເຂົ້າໄປທີ່ Annotation ແລ້ວເຂົ້າໄປທີ່ປຸ່ມກຣິດ ແລ້ວກົດໂຊກຣິດເນາະ ມັນກໍຈະເຫັນກຣິດທາງຕັ້ງຂຶ້ນມາ. ກຣິດທາງຕັ້ງນີ້ຢູ່ໃນເທມເພລດນີ້ ຈານຈອກມີຢູ່ໃນນີ້ແລ້ວເນາະ ABC ນີ້ ເປັນກຣິດທາງຕັ້ງນີ້. ກຣິດທາງຕັ້ງນີ້ກະ ເຮົາກະຈະສາມາດລາກຂຶ້ນໄດ້ ມັນຈະລວມກັນທັງຕັ້ງທັງນອນນີ້ນະເນາະ. ຄັນເວລາຖ້າເບິ່ງເປັນ 3D ຫັ້ນ ເຮົາກໍຈະມາປັບກຣິດທາງຕັ້ງໃຫ້ມັນເຂົ້າຂະໜາດເຈ້ຍ ແລ້ວກໍສາມາດກັອບປີ້ໄດ້. ເຂົ້າໄປ ເຮົາຄລິກເຂົ້າໄປເບິ່ງແຕ່ລະຮູບດ້ານເນາະ Front Right Left ເບິ່ງວ່າແຕ່ລະດ້ານນີ້ແມ່ນມີກຣິດທາງຕັ້ງທີ່ເປັນ AB ນີ້ລະບໍ່ ແລ້ວກະມາຕັ້ງຕົວວັດຂະໜາດໝາຍກົດເບິ່ງເນາະ ໝາຍກົດເບິ່ງວ່າຖືກແທ້ຫຼືບໍ່. ໃນນີ້ຈະເປັນ 2 ແມັດ 50 ແມັດ 1 ແມັດ 1 ລວມທັງໝົດເປັນ 3 ແມັດ 50 ແລ້ວກະບວກໂຕຮາກຖານນີ້ນຳ 4 ແມັດ 50 ເນາະ. ເຮົາກໍກົດເບິ່ງແຕ່ລະຟອນ ສົມມຸດແຕ່ລະດ້ານ Elevation Front Left Right ຄັນບໍ່ມີ ເຮົາກໍເຂົ້າໄປ Visibility Graphic ນີ້ ກໍເຂົ້າໄປແລ້ວກໍປັບໃຫ້ມັນໂຊກຣິດເນາະ ມັນກໍຈະມີກຣິດຂຶ້ນມາ. ແລ້ວເຮົາກໍຈະມາໃສ່ໝາຍກົດທຸກດ້ານເນາະ ໃຫ້ມີຄວາມສວຍງາມ ແລະ ຖືກຕາມມາດຕະຖານ. ສັງເກດວ່າຢູ່ໃນກຣິດທາງຕັ້ງນີ້ເນາະ ກຣິດທາງຕັ້ງນີ້ ເຫັນບໍ່ ຢູ່ໃນ Structural Plan ນີ້ ເຮົາຈະໝາຍ ນອກຈາກເຮົາຈະຂຽນຊື່ວ່າເປັນແພລນໃດແລ້ວ ເຮົາກໍຍັງຂຽນໃສ່ອີກວ່າແຕ່ລະແພລນຫັ້ນ ເລເວວເທົ່າໃດ ລະດັບເລເວວເທົ່າໃດ. ອັນນີ້ກະທຸກຄົນກໍຕ້ອງມີຄວາມພື້ນຖານເນາະ ຄວາມຮູ້ເລື່ອງຖາປັດນຳເນາະ ເຮົາຈຶ່ງສາມາດມານຳໃຊ້ໂປຣແກຣມ Revit ນີ້ໄດ້. ອັນນີ້ກໍໂຊກຣິດ ໂຊກຣິດ ຕົວນີ້ເຮົາປັບມາຕັ້ງແຕ່ Front Right Back Left ເນາະ ມີ Left ປັບມາຮອດ Left ແລ້ວ ປັບໄປໝາຍກົດ. ໝາຍກົດນີ້ມີຫຼາຍວິທີ ອັນນີ້ເຮົາວິທີພື້ນຖານກັນກ່ອນ ວິທີພື້ນຖານກັນກ່ອນ. ບາງວິທີກໍສາມາດກັອບປີ້ໄປ ແລ້ວກໍໄປແພສໃສ່ເລເວວໄດ້. ກວດສອບວ່າແຕ່ລະ Elevation ນີ້ແມ່ນມີກຣິດທາງຕັ້ງໝົດແລ້ວບໍ່ ຖືກຕ້ອງແລ້ວບໍ່ ໝາຍກົດຖືກແລ້ວບໍ່. ແລ້ວເຂົ້າມາທີ່ Ground Level ຄືນເນາະ Structural Plan ຄືນ ມາປັບຄືນໃຫ້ຖືກຕ້ອງ ແລະກະເຮົາສາມາດກັອບປີ້ Dimension ນີ້ເນາະ ໄປແຕ່ລະ Structural Plan ຕົວຢ່າງ Floor Level ກັອບປີ້ໄປ Ground Level ກັອບປີ້ໄປ Roof Level 1 Roof Level 2 Structural Level ປະມານນັ້ນເນາະ. ຈະເປັນການທົດລອງເນາະ ເໝືອນທົດລອງການຮຽນນີ້ແຫຼະ ຮຽນແຕ້ມປ້ອມຍາມເນາະທຸກຄົນເນາະ. ສຳລັບຜູ້ໃດສົນໃຈຢາກຮຽນຄອສເຕັມໆໃນການແຕ້ມແບບສະຖາປັດ ຢ່າລືມຕິດຕໍ່ຈານຈອກໄດ້. ຈະມີແຕ້ມໂຄງສ້າງ ສະຖາປັດ ໄຟຟ້າ ນ້ຳປະປາ ແລະ ປະເມີນວັດສະດຸເນາະ. ເບັດເສັດ ຮຽນ 1 ເດືອນ ເປັນທຸກຢ່າງ ຮຽນບຸບເຟອັນລິມິດ ມີໂປຣແກຣມລົງໃຫ້ເນາະ ມີແຟມິລີໃຫ້ ທຸກຢ່າງ ມີອອນລາຍໃຫ້ນຳ. ຢ່າລືມກົດໄລກົດຕິດຕາມ ຢ່າລືມ ເຮົາຊິເຮັດໄປຈົນສຳເລັດເນາະ ກັບເຮືອນ.